ເປີດງານສະແດງຜົນການເຄື່ອນໄຫວຂອງສະພາແຫ່ງຊາດຄົບຮອບ 50 ປີ ເພື່ອໂຄສະນາເຜີຍແຜ່ ແລະ ສຶກສາອົບຮົມໃຫ້ພະນັກງານຮຸ່ນຫຼັງ ແລະ ປະຊາຊົນບັນດາເຜົ່າຮັບຮູ້ຢ່າງເລິກເຊິ່ງຕໍ່ກັບສະພາແຫ່ງຊາດ. ໃນວັນທີ 19 ພະຈິກຜ່ານມາ ຢູ່ທີ່ສະພາແຫ່ງຊາດ ໄດ້ເປີດງານວາງສະແດງຜົນງານການເຄື່ອນໄຫວຂອງສະພາແຫ່ງຊາດຄົບຮອບ 50 ປີ. ໃນພິທີ ທ່ານນາງ ອຳໄພວອນ ລ້ອມບຸນແພງ ກຳມະການສຳຮອງສູນກາງພັກ ໄດ້ກ່າວເປີດງານວ່າ ງານສະແດງຜົນງານການເຄື່ອນໄຫວຂອງສະພາແຫ່ງຊາດຄົບຮອບ 50 ປີຄັ້ງນີ້ ເປັນງານວາງສະແດງທີ່ມີຄວາມໝາຍຄວາມສຳຄັນຫຼາຍ, ເພາະໃນໄລຍະນີ້ ສະພາແຫ່ງຊາດຂອງພວກເຮົາກຳລັງຫວນຄືນມູນເຊື້ອ 50 ປີຂອງສະພາແຫ່ງຊາດ. ໃນນີ້ໄດ້ຄົ້ນຄວ້າ ແລະ ຮຽບຮຽງປະຫວັດສາດສະພາແຫ່ງຊາດ 50 ປີ ແລະ ປຶ້ມ 50 ປີສາຍພົວພັນມິດຕະພາບລະຫວ່າງສະພາແຫ່ງຊາດ ສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສະພາແຫ່ງຊາດແຫ່ງສາທາລະນະລັດສັງຄົມນິຍົມຫວຽດນາມ, 50 ຄຳຖາມຄຳຕອບກ່ຽວກັບສະພາແຫ່ງຊາດ. ນອກຈາກນີ້ຍັງໄດ້ຄົ້ນຄວ້າສັງລວມ ປະມວນເອກະສານທີ່ສຳຄັນຕ່າງໆຂອງສະພາແຫ່ງຊາດຈຳນວນ 10 ປະມວນ ແລະ ຄົ້ນຄວ້າຮູບພາບການເຄື່ອນໄຫວຂອງສະພາແຫ່ງຊາດ. ທັງໝົດນີ້ກໍແມ່ນກິດຈະກຳເພື່ອສ້າງຜົນງານເພື່ອຄຳນັບຮັບຕ້ອນກອງປະຊຸມໃຫຍ່ຄັ້ງທີ 11 ຂອງພັກປະຊາຊົນປະຕິວັດລາວ ແລະ ການສະເຫຼີມສະຫຼອງວັນສ້າງຕັ້ງສະພາແຫ່ງຊາດລາວຄົບຮອບ 50 ປີ, 2 ທັນວາ 1975 ຫາ 2 ທັນວາ 2025. ວັນສ້າງຕັ້ງພັກຄົບຮອບ 70 ປີ, 22 ມີນາ 1955 ຫາ 22 ມີນາ 2025. ວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຄົບຮອບ 50 ປີ, 2 ທັນວາ 1975 ຫາ 2 ທັນວາ 2025 ແລະ ວັນເກີດປະທານໄກສອນ ພົມວິຫານ ຜູ້ນຳແສນເຄົາລົບຮັກຂອງປະຊາຊົນລາວບັນດາເຜົ່າຄົບຮອບ 105 ປີ, 13 ທັນວາ 1920 ຫາ 13 ທັນວາ 2025. ພິເສດກໍແມ່ນການກະກຽມໃຫ້ແກ່ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນແຂວງຊຸດທີ 5 ໃນຕົ້ນປີ 2026 ໃຫ້ເປັນຂະບວນຟົດຟື້ນ ເພື່ອເສີມຂະຫຍາຍມູນເຊື້ອ 50 ປີແຫ່ງການເຕີບໃຫຍ່ຂະຫຍາຍຕົວຂອງສະພາແຫ່ງຊາດ, ພວກເຮົາເຫັນມີຄວາມຈຳເປັນ ແລະ ຍັງໄດ້ຄົ້ນຄວ້າສັງລວມຮູບພາບການເຄື່ອນໄຫວຂອງສະພາແຫ່ງຊາດ ເພື່ອເປັນເອກະສານໂຄສະນາເຜີຍແຜ່ ແລະ ສຶກສາອົບຮົມໃຫ້ພະນັກງານຮຸ່ນຫຼັງ ແລະ ປະຊາຊົນລາວບັນດາເຜົ່າຮັບຮູ້ຢ່າງເລິກເຊິ່ງຕໍ່ກັບສະພາແຫ່ງຊາດ. ນອກນັ້ນຈະເປັນຂໍ້ມູນສຳຄັນໃຫ້ແກ່ການຈັດຕັ້ງໃນລະບົບການເມືອງປະຊາທິປະໄຕ, ປະຊາຊົນທຸກຂັ້ນ ແລະ ສະຖາບັນຕ່າງໆ ນຳໃຊ້ເຂົ້າໃນການສຶກສາຄົ້ນຄວ້າ ແລະ ເຜີຍແຜ່ຮ່ຳຮຽນໃນຂົງເຂດນິຕິບັນຍັດໃຫ້ນັບມື້ກວ້າງຂວາງ. ເຂົ້າຮ່ວມພິທີດັ່ງກ່າວ ມີຄະນະປະຈຳສະພາແຫ່ງຊາດ, ບັນດາທ່ານສະມາຊິກສະພາແຫ່ງຊາດ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງ.